ກອງປະຊຸມພົບປະລະຫວ່າງພະແນກການເງິນແຂວງຄຳມ່ວນ ສປປ ລາວ ແລະ ພະແນກການເງິນແຂວງກວາງບິງ ສສ ຫວຽດນາມ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 24 ເມສາ 2024 ທີ່ຫ້ອງປະຊຸມພະແນກການເງິນແຂວງ. ເປັນກຽດເຂົ້າຮ່ວມໃນກອງປະຊຸມຄະນະຜູ້ແທນພະແນກການເງິນແຂວງຄຳມ່ວນ ນຳໂດຍສະຫາຍ ຄຳສິງ ໄຊສິດທິເດດ ກຳມະການພັກແຂວງ, ຫົວໜ້າພະແນກການເງິນແຂວງ ພ້ອມດ້ວຍຄະນະ ແລະ ຄະນະຜູ້ແທນພະແນກການເງິນແຂວງກວາງບິງ ນຳໂດຍສະຫາຍ ຟານ ກວາງລອງ ກຳມະການພັກແຂວງ, ຫົວໜ້າພະແນກການເງິນແຂວງກວາງບິງ ພ້ອມດ້ວຍຄະນະ, ມີຫົວໜ້າ, ຮອງຫົວໜ້າຂະແໜງທັງສອງພະແນກເຂົ້າຮ່ວມ. ໂດຍປະຕິບັດຕາມບົດບັນທຶກກອງປະຊຸມພົບປະລະຫວ່າງພະແນກການເງິນແຂວງກວາງບິງ ແລະ ພະແນກການເງິນແຂວງຄຳມ່ວນ ຄັ້ງວັນທີ 26 ສິງຫາ 2022 ກ່ຽວກັບການຈັດຕັ້ງການເຮັດວຽກຜັດປ່ຽນກັນເປັນເຈົ້າພາບຂອງສອງພະແນກ ເພື່ອຜັນຂະຫຍາຍບັນດາກອງປະຊຸມວຽກງານຕົ້ນຕໍກໍຄື ການແລກປ່ຽນບົດຮຽນ, ການຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ ໃນວຽກງານຄຸ້ມຄອງການເງິນ, ການບໍລິການດ້ານງົບປະມານຂອງລັດ. ໃນກອງປະຊຸມທັງສອງພະແນກໄດ້ຜັດປ່ຽນກັນແຈ້ງໃຫ້ກັນຊາບກ່ຽວກັບການພັດທະນາເສດຖະກິດສັງຄົມຂອງສອງແຂວງ, ພາລະບົດບາດ, ໜ້າທີ່, ໂຄງປະກອບການຈັດຕັ້ງ ແລະ ຜົນການຈັດຕັ້ງປະຕິບັດໜ້າທີ່ຂອງພະແນກການເງິນຂອງສອງແຂວງ. ໂດຍໄດ້ຕີລາຄາບັນດາໝາກຜົນສຳເລັດທີ່ຍາດມາໄດ້ ກໍຄືບັນດາຂໍ້ຈຳກັດຂອງທຸກພະແນກການໃນການປະຕິບັດບາງເນື້ອໃນບົດບັນທຶກກອງປະຊຸມລະຫວ່າງສອງພະແນກການເງິນ ຄັ້ງວັນທີ 26 ສິງຫາ 2022. ທັງສອງຝ່າຍໄດ້ຕີລາຄາສູງກ່ຽວກັບການພົວພັນມິດຕະພາບ, ຄວາມສາມັກຄີແບບພິເສດ ລະຫວ່າງພະແນກການເງິນແຂວງຄຳມ່ວນ ແລະ ພະແນກການເງິນແຂວງກວາງບິງ ນັບມື້ນັບໄດ້ຮັບການພັດທະນາ, ການປຶກສາຫາລືບາງເນື້ອໃນກ່ຽວຂ້ອງ ເພື່ອຊີ້ແຈງ ແລະ ຕົກລົງເຫັນດີກ່ຽວກັບວິທີການ, ເນື້ອໃນການຜັນຂະຫຍາຍຮ່ວມມືລະຫວ່າງສຳນັກງານການເງິນຂອງສອງແຂວງ ຄຳມ່ວນ ກວາງບິງ ບົນຈິດໃຈມິດຕະພາບ, ຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນຂອງທັງສອງຝ່າຍ ໄດ້ເປັນເອກະພາບລົງນາມໃນບົດບັນທຶກຊ່ວຍຈຳໃນເວລາທີ່ຈະມາເຖິງ, ນັ້ນກໍຄື ອັນທີໜຶ່ງ ສືບຕໍ່ເພີ່ມທະວີສາຍພົວພັນລະຫວ່າງພະແນກການເງິນສອງແຂວງ, ຈັດກອງປະຊຸມຜັດປ່ຽນກັນເປັນເຈົ້າພາບ 2 ປີຕໍ່ຄັ້ງ ລະຫວ່າງພະແນກການເງິນແຂວງຄຳມ່ວນ ກັບພະແນກການເງິນແຂວງກວາງບິງ, ພົບປະແລກປ່ຽນບົດຮຽນ, ຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ ກ່ຽວກັບການຄຸ້ມຄອງວຽກງານການເງິນ, ການບໍລິການງົບປະມານຂອງລັດຂັ້ນເມືອງ, ສະຖານທີ່ ແລະ ວັນເວລາໃນການພົບປະແມ່ນຂຶ້ນກັບສະພາບຕົວຈິງຂອງສອງຝ່າຍ. ອັນທີສອງ ໂຄສະນາເຜີຍແຜ່ການຈັດຕັ້ງບັນດາການເຄື່ອນໄຫວກິດຈະກຳວັນສ້າງຕັ້ງສາຍພົວພັນການທູດຄົບຮອບ 62 ປີ, ວັນທີ 5 ເດືອນ 9 ປີ 1962 ຫາວັນທີ 5 ເດືອນ 9 ປີ 2024 ແລະ ວັນເຊັນສົນທິສັນຍາມິດຕະພາບການຮ່ວມມືລາວ-ຫວຽດນາມຄົບຮອບ 47 ປີ, ວັນທີ 18 ເດືອນ 7 1977 ຫາວັນທີ 18 ເດືອນ 7 ປີ 2024 ແລະ ງານປະເພນີສຳຄັນຂອງສອງປະເທດໃນປີຕໍ່ປີ. ພິເສດປີ 2024 ແມ່ນພິທີສະເຫຼີມສະຫຼອງຄົບຮອບ 25 ປີ ວັນສ້າງຕັ້ງສາມຫຼ່ຽມພັດທະນາ ແລະ ສາມປະເທດ ຫວຽດນາມ, ລາວ, ກຳປູເຈຍ. ອັນທີສາມ ພະແນກການເງິນແຂວງກວາງບິງ ສືບຕໍ່ລາຍງານເປັນເສນາທິການໃຫ້ແກ່ຄະນະກຳມະການປະຊາຊົນແຂວງກວາງບິງ ເພື່ອອຳນວຍຄວາມສະດວກ ແລະ ຄ່າໃຊ້ຈ່າຍໃນການກໍ່ສ້າງພາສາຫວຽດນາມຂະແໜງການທີ່ແຂວງກວາງບິງ ແລະ ບາງເນື້ອໃນທີ່ກ່ຽວຂ້ອງກັບການພັດທະນາເສດຖະກິດສັງຄົມ ຕາມການສະເໜີຂອງແຂວງຄຳມ່ວນ ແລະ ຄວາມສາມາດຂອງແຂວງກວາງບິງ. ແລະ ອັນທີສີ່ ບັນດາຂໍ້ມູນການແລກປ່ຽນລະຫວ່າງສອງຝ່າຍ ແມ່ນໄດ້ປະຕິບັດຜ່ານຂະແໜງການຮ່ວມມືສາກົນແຂວງຄຳມ່ວນ ແລະ ພະແນກພົວພັນຕ່າງປະເທດແຂວງກວາງບິງ. ໃນຕອນທ້າຍຂອງກອງປະຊຸມ ຍັງໄດ້ເຊັນບົດບັນທຶກຊ່ວຍຈຳລະຫວ່າງພະແນກການເງິນແຂວງຄຳມ່ວນ ແລະ ພະແນກການເງິນແຂວງກວາງບິງ ໂດຍການເປັນສັກຂີພິຍານຂອງບັນດາທ່ານທີ່ເຂົ້າຮ່ວມ.